ສະບາຍດີທຸກຄົນ, ມື້ນີ້ເປັນວັນທີ 8 ເດືອນ 3 ເປັນວັນແມ່ຍິງສາກົນເນາະ ແລ້ວກະເປັນວັນແມ່. ຜູ້ໃດທີ່ມີແມ່ຢູ່ກະຮັກສາ ແລ້ວກະໃຫ້ຄວາມສຳຄັນຄວາມເປັນແມ່ໄວ້ໃຫ້ດີໆເນາະ, ເພາະວ່າມື້ໜຶ່ງຖ້າເຮົາບໍ່ມີແມ່ແລ້ວ ເຮົາກະຈະບໍ່ມີຜູ້ທີ່ດູແລຮັກສາເນາະ. ອັນນີ້ແມ່ນຄອບຄົວແມ່ແກ້ວເດີ. ມື້ນີ້ດີໃຈບໍ່ນີ້ ລູກສາວທັງຫ້າ ລູກສາວທັງຫ້າມາຕຸ້ມມາໂຮມນີ້ນະ? ດີໃຈ. ແລ້ວຍັງຂາດໃຜແດ່ລູກເຈົ້າ? ລູກສາວສອງຄົນບໍ່ທັນມານີ້ນະ. ແກ້ວວັນທອງ. ແມ່ນ ເວົ້າແຮງໆ. ແກ້ວວັນທອງ. ກັບໃຜ? ຍັງປາກນັ້ນ ແກ້ວວັນສີ. ແກ້ວວັນສີ. ຢາກຫຼົງຢາກລືມໜ້ອຍໜຶ່ງເນາະ ເພາະວ່າແມ່ເຖົ້າມີລູກ 15 ຄົນເນາະ 15 ຄົນ ແລ້ວກະເສຍຕອນຍັງນ້ອຍ ອາຍຸ 4-5 ປີຫັ້ນ 4-5 ປີຫັ້ນ ສາມຄົນເນາະ ແລ້ວກະມາເສຍຕອນລູກຊາຍເພິ່ນຕອນປີກ່ອນຫັ້ນຜູ້ໜຶ່ງເນາະ. ມີລູກສາວເຈັດຄົນ ມີລູກຊາຍຫ້າຄົນ ແລ້ວຍັງເຫຼືອ 12 ດຽວນີ້ຍັງເຫຼືອ 11 ເນາະ. ຜູ້ກົກແມ່ນແກ້ວວັນສີ. ອັນນີ້ ແມ່ເຖົ້າລາວເວົ້າເລື່ອງການລ້ຽງລູກສະໄໝແຕ່ກີ້ໃຫ້ຟັງເນາະ. ບໍ່ຄືລູກສະໄໝນີ້ເນາະ ລູກສະໄໝນີ້ລ້ຽງຍາກ ຈັກໜ້ອຍກະຢາກໄດ້ມືຖືແບບນັ້ນ ຢາກໄດ້ລົດແບບນັ້ນແບບນີ້ ແຕ່ວ່າສະໄໝແຕ່ກີ້ພໍ່ແມ່ເອົາຫຍັງໃຫ້ກິນກະກິນເນາະ ແມ່ເຖົ້າເນາະ. ເຄື່ອງນຸ່ງກະບໍ່ເລືອກເນາະ. ອັນໃດກະກິນໝົດແລ້ວ. ຂ້ອຍນີ້ໄດ້ນຸ່ງສິ້ນທີ່ວ່າເຈົ້າຂາຍຫັ້ນ 15 ເປັນ 20 ສີພຸ້ນນະ. ອັນນີ້ຂອງຜູ້ນີ້ຕັດອອກໜ້ອຍໜຶ່ງ ຂອງຜູ້ນີ້ຕັດອອກໜ້ອຍໜຶ່ງ ມັນກວ້າງ ແລ້ວກະມາຕໍ່ ຕໍ່ເປັນ 10 ປາຍໃຫ້ນຸ່ງເນາະ. ນຸ່ງແລ້ວເຂົາເຈົ້າວ່າ ກາຍໄປນຳບ້ານ ມານີ້ ມານີ້ ກູຂໍເລືອກສິ້ນແດ່ ມາເລືອກສິ້ນຢູ່ໂຕເຮົານຸ່ງຫັ້ນເນາະ. ເພາະວ່າແມ່ແກ້ວ ແມ່ເຖົ້າ ອັນ ແມ່ແກ້ວເພິ່ນຂາຍເຄື່ອງສາກເຂົ້າເບືອ ຢັນເຮືອລົບພຸ້ນແຫຼະ ເພິ່ນຂາຍທຸກຢ່າງເລີຍ ລ້ຽງລູກ 45 ຄົນຈົນໄດ້ດີໝົດທຸກຄົນເນາະ. ແລ້ວກະເພິ່ນເກັ່ງຊັ້ນເຖາະ ພໍ່ເຖົ້າກັບແມ່ເຖົ້າເກັ່ງເນາະ. ຫອມ ຫອມແມ່ເຖົ້າແດ່ ຮັກແພງແມ່ເຖົ້າແດ່ ແພງເດ້ ແພງເດ້ ແພງ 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 ຫອມເດ້ ຫອມເດ້ ຮັກເດີ ຮັກເດີ. ໂດຍ ໂອເຄ ຈິບຈິບ ຈິບຈິບ ແມ່ເຖົ້າ ຈິບຈິບ. ອັນນີ້ກະຄືຄອບຄົວແມ່ແກ້ວເນາະ ເປັນຄອບຄົວທີ່ຮັກແພງກັນ ແລ້ວກະບໍ່ໄດ້ຜິດໄດ້ຖຽງກັນ ມີແຕ່ຄວາມສຸກເນາະ ມີແຕ່ໃຫ້ສິ່ງທີ່ດີໆເຊິ່ງກັນແລະກັນ. ວັນແມ່ຍິງສາກົນນີ້ ແມ່ແກ້ວຂໍອວຍພອນໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນ ມີແຕ່ສິ່ງທີ່ດີໆເດີ.